ເຂົາບໍ່ໄດ້ຖິ້ມໃດ໋. ຂີ້ງົວຂີ້ຄວາຍກໍບໍ່ໄດ້ຖິ້ມໃດ໋. ຂີ້ໝູໝາເປັດໄກ່ເຂົາບໍ່ໄດ້ຖິ້ມຈັກອັນ, ຂີ້ຄົນກໍບໍ່ໄດ້ຖິ້ມ, ຂໍໂທດ. ຄິດວ່າແມ່ນຂີ້ບໍ່ຖິ້ມຈັກອັນ. ນີ້ ດັ່ງນັ້ນແລ້ວເປັນຫຍັງລຸງຈະມາເວົ້ານີ້? ກໍລຸງຮູ້ແລ້ວວ່າມັນຈະເປັນແບບນັ້ນ, ແຕ່ຕ້ອງເວົ້າ, ເວົ້າໄວ້ແລ້ວ. ເມື່ອລຸງຕາຍໄປອີກ 100 ປີ 1000 ປີຂ້າງໜ້າ, ພວກທີ່ເຂົາເປັນໄປແບບນັ້ນແຫຼະ ເຂົາຊິເອົາມາຄົ້ນຄວ້າວ່າ ຕາຍ ລຸງເວົ້າໄວ້ ເປັນຫຍັງເຮົາບໍ່ຟັງລາວ? ດັ່ງນັ້ນ ຄົນຫວຽດນາມເຂົາບໍ່ຖິ້ມຈັກອັນ. ອັນໃດວ່າຂີ້ບໍ່ຖິ້ມຈັກອັນ? ເຫັນບໍ່? ແລ້ວຄົນຫວຽດນາມເຂົາເຮັດຫຍັງ? ເຂົາອຶດເຂົາຢາກ, ໃບໄມ້ກໍບໍ່ຖິ້ມ, ເຟືອງກໍບໍ່ຖິ້ມ. ເຮົານີ້ເຟືອງນີ້ຈູດຖິ້ມ, ເຜົາຖິ້ມ. ແຕ່ຫວຽດນາມນີ້ບໍ່ຖິ້ມຈັກອັນ ຕໍ່ເຟືອງນັ້ນ, ຕັດເອົາເບິດ. ເອົາມາຫຍ້ຳໆໆໆ ແລ້ວກໍເຮັດແນວອື່ນ ມາບົດ ເອົາໄປເຮັດໄດ້ຫຼາຍຢ່າງ ເຟືອງກໍໄດ້ ເຫັນບໍ່? ບາດນີ້ ເລື່ອງຂອງມັນ ໃບໄມ້ເດ ເອົາໄມ້ສຽບ ສຽບ ແຕ່ລະຄົນໃນຄອບຄົວເຂົາເກັບໄວ້ ເອົາມາມັດ ມັດ ມັດເປັນມັດໄວ້ ຮອດຍາມແລ້ວກໍມັດເປັນກໍ ເປັນກໍ ເປັນກໍ ປ້ອນເຂົ້າເຕົາໄຟ ໄມ້ເປົ່າ ພູ ພູ ຈົນໜຶ້ງເຂົ້າສຸກ ຫຸງເຂົ້າສຸກແລ້ວພໍ. ເຂົາເຮັດກິນດ້ວຍໃບໄມ້. ດັ່ງນັ້ນລາວເຮົາມີໄມ້ນີ້ ມາເທື່ອໃດເຂົາຂົນໄປເມືອຈົນເບິດ. ນັບແຕ່ເສດໄມ້ ງ່າໄມ້ ມີຫຍັງເຂົາເອົາເມືອໝົດ ເອົາເມືອຫວຽດນາມພຸ້ນ. ລົດຂະບວນເຂົາມາແຕ່ລະເທື່ອ ບັດກັບເມືອເຕັມຄັນລົດເຂົາເອົາເມືອ. ລາວເຮົານີ້ ໄມ້ດັບໄມ້ດີກໍຕັດມາເຮັດຟືນດັງຈົນໝົດ. ຈູດເຜົາຖິ້ມໄມ້ນະ. ຄັນວ່າເຮັດໄຮ່ກໍເຜົາຖິ້ມໄມ້ນະ. ລາວເຮົາບໍ່ສົນໃຈເລື່ອງໄມ້ ບໍ່ມີຄວາມຮູ້. ໄມ້ດີໆກໍເຜົາຖິ້ມ. ຫວຽດນາມເຂົາໄປຂວັດ ໄປເຮັດລິງເຮັດລາຍແນວອື່ນໄດ້, ເຂົາໄປແປຮູບໄດ້. ງ່າມັນເຂົາກໍໄປສອຍເຮັດນ້ອຍໆ ແລ້ວກໍມາແປເປັນແປ້ນໄດ້. ເຮັດອັນໃດອັນໜຶ່ງກໍໄດ້. ດັ່ງນັ້ນຄົນຫວຽດນາມຈຶ່ງມີຄວາມອົດທົນກວ່າລາວ, ເພາະວ່າເຂົາເຄີຍທຸກ, ເຂົາເຄີຍຍາກ, ເຂົາເຄີຍລຳບາກ, ເຂົາມີສະຕິ ແລະ ເຂົາກໍບໍ່ເຄີຍກິນແບບເຮົາ, ກິນຂ້າມວັນຂ້າມຄືນ. ເຂົາບໍ່ມີການມ່ວນການຊື່ນແບບເຮົາຂ້າມວັນຂ້າມຄືນເດ້. ເຂົາຮູ້ຈັກວາງແຜນ, ເຂົາຮູ້ຈັກໃຊ້ເວລາ, ເຂົາຕື່ນກ່ອນເຮົາ, ເຫັນບໍ່? ຄົນລາວເຮົານີ້ໜັກໜາກວ່າໝູ່ເບິດເລື່ອງນີ້ນະ, ເພາະວ່າມັນມີຢູ່ໃນເຟສບຸກຫັ້ນນະ, ເຂົ້າໄປເບິ່ງໂລດ. ເຂົາຊິປົດປ່ອຍອີ່ຫຍັງ? ແກວຮ່ວມມືໃຫ້ລາວຂ້າລາວ ແລ້ວກໍປຸ້ນຊັບພະຍາກອນ ແຄ່ນັ້ນ. ໄປສະຫຼຸບຊິ, ຄົນລາວເຂົາໄປເບິ່ງລະ ສັງເກດລະ, ເຂົາມາປຶບ ເຂົາບອກໃຫ້ເຈົ້າຂ້າກັນເອງ, ອ້າຍນ້ອງພີ່ນ້ອງຂ້າກັນ. ຜູ້ພາມາກໍຂ້າຖິ້ມ, ສຸວັນນະມາກໍເກັບໄປ, ສຸພັນນະວົງກໍເກັບໄປ, ເບິດແລ້ວ, ຕະກຸນນີ້ເອົາເບິດແລ້ວ, ກ້ຽງແລ້ວ. ກວາດຕະກຸນໃດອີກ, ເບິດທຸກຕະກຸນບາດນີ້. ແລ້ວເອົາຕະກຸນແກວມາ, ເອົາຫງວຽນທະຢານມາ, ເອົາຫງວຽນແກສົງມາ, ມີແຕ່ຫງວຽນເບິດບາດນີ້ມານັ່ງ. ເຕະລາວອອກ, ເອົາແກວມາຢູ່, ປົດປ່ອຍເຈົ້າຈັ່ງໃດນະ? ມັນແມ່ນປົດປ່ອຍບໍ່? ມັນບໍ່ແມ່ນ. ພວກເຈົ້າກໍຍັງເຊື່ອວ່າປົດປ່ອຍ, ປົດປ່ອຍຢູ່. ເຈົ້າກໍເບິ່ງແມ, ເມືອງວຽງຈັນປີ 1960 ມີລົດໄຫຼຫຼຸດໆໆ ເບິດມື້ເບິດຄືນ. ອາຫານການກິນແບບຕ່າງປະເທດ, ມີຕ່າງປະເທດເຂົ້າມາຄ້າຂາຍ, ມີຕ່າງປະເທດທ່ຽວໄປທ່ຽວມາ. ລາວເຮົາມີກຽດສັກສີ. ນີ້ ເປັນແບບນັ້ນ. ເວລາເຮົາເວົ້າແລ້ວເຂົາບໍ່ຢາກຟັງ. ຄົນລາວບໍ່ຢາກຟັງຄົນເດີ້, ບໍ່ເຊື່ອຄົນເດີ້. ເຊື່ອຕັ້ງແຕ່ພວກເຂົາຕົວະ. ຄັນເວົ້າຊື່ເວົ້າຕົງບໍ່ຖືກ ຕ້ອງໄດ້ຕົວະ. ເຫັນບໍ່? ມັນວ່າເວົ້າບໍ່ມ່ວນ ມັນວ່າ. ແກວມັນເວົ້າມ່ວນ, ລັດຖະບານເວົ້າມ່ວນນະ. ເຮົາເວົ້າຄວາມຈິງນີ້ບໍ່ມ່ວນເດ້. ມັນເຂົ້າມາຢູ່ເຕັມບ້ານເຕັມເມືອງແລ້ວ. ແຕ່ວ່າແກວມັນກໍບໍ່ໄດ້ງ່າຍປານໃດເດີ້ ຂອງມັນກໍໄດ້. ໃນປັດຈຸບັນນີ້ ລະຫວ່າງການເມືອງໂລກປັດຈຸບັນນີ້ ແກວມັນຢ້ານ, ມັນຢ້ານອາເມລິກາ. ມັນຊິບໍ່ກອດແນວໃດ ເພາະມັນເປັນອັນດຽວກັນ. ບັກທອງລຸນກໍແມ່ນໄທແດງ, ໄທແດງຢູ່ເມືອງແກວມາ ໃຫ້ຄົນຊົນນະບົດ ຄົນບ້ານນອກ ບັກທອງລຸນ ໃຫ້ມັນໄດ້ມານັ່ງເປັນປະທານປະເທດຕະຫຼອດຊີວິດ, ໄດ້ເປັນນັກການເມືອງຕະຫຼອດຊີວິດ, ໄດ້ເປັນພະຍາຕະຫຼອດຊີວິດ. ມັນຊິບໍ່ຂອບໃຈຈັ່ງໃດ? ມັນຈູບປາກກັນເບິດແຫຼະພວກນີ້ນະ ເພາະວ່າມັນໄດ້ອຳນາດຍ້ອນເຂົາເດ້. ເຂົາພູດໄພເຣາະ ແຕ່ວ່າເຮົາມາພູດການເມືອງມັນແຮງໄປ ເຂົາບອກ. ຄົນໜຸ່ມຄົນສາວບໍ່ຊອບ. ສາມປະເທດຮູ້ຈັກນິໄສຄົນລາວ ແລະ ຄວບຄຸມຄົນລາວໄດ້ຄື ຈີນ, ຫວຽດນາມ ແລະ ໄທ. ແມ່ນ, ອັນນັ້ນ 1000 ເປີເຊັນ. ກໍຮູ້ຈັກ ຮູ້ຈັກຫຍັງ? ຮູ້ຈັກແຕ່ຄົນທີ່ອ່ອນແອຫັ້ນແຫຼ້ວ. ຖ້າຄືລຸງມັນກໍຄຸມບໍ່ໄດ້. ພວກທີ່ໜີນີ້ເຂົາບໍ່ໃຫ້ຄຸມເດ້. ແມ່ນບໍ່ ນ້ອງຈັນທະວີ? ເຂົາໄປຢູ່ຕ່າງປະເທດນັ້ນນະ ພວກ 2 ລ້ານກວ່າຄົນທີ່ເຂົາໜີໄປນະ ແກວຄຸມບໍ່ໄດ້, ໄທຄຸມບໍ່ໄດ້, ເຈັກຄຸມບໍ່ໄດ້ດອກ, ແກວຄຸມບໍ່ໄດ້ດອກ. ເພາະວ່າເຂົາໄປປະສົບການແລ້ວ, ເຂົາຮຽນຮູ້ແລ້ວ ແລະ ເຂົາກໍບໍ່ຍອມໃຫ້ຄຸມເຂົາໜີ. ຍ້ອນວ່າແກວມາແຊກແຊງແລ້ວເຂົາຈັ່ງໜີ. ຍ້ອນລັດຖະບານບອກໃຫ້ເຂົາປົດອາວຸດ, ບອກໃຫ້ເຂົາຍອມຈຳນົນ. ລັດຖະບານພວກແກວຫັ້ນນະ ໄປເຊື່ອ. ເຫັນບໍ່? ເຂົາຈັ່ງໜີເດ້. ແຕ່ເຮົາໜີຍ້ອນເຫດຜົນໂຕນີ້, ຍ້ອນເຫດຜົນວ່າຜູ້ທີ່ມີອຳນາດນັ້ນບອກໃຫ້ຟັງຄວາມແກວ, ບອກໃຫ້ຍອມແກວ, ແກວເຮັດຫຍັງກໍໄດ້. ເອົາແກວມາເຕັມບ້ານເຕັມເມືອງ, ເຮົາບໍ່ມັກເຮົາກໍໜີ. ແມ່ນແລ້ວ, ມາເປັນຕຳຫຼວດໃນລາວກໍມີແຕ່ແກວ, ຫົວໜ້າຕຳຫຼວດແມ່ນແກວເບິດ, ຫົວໜ້າທະຫານກໍແກວ. ເຫັນບໍ່? ບັກນາຍພົນໃໝ່ມັນແກວເດ້, ເຈົ້າເບິ່ງໜ້າມັນແມ້. ເຮົາບໍ່ໄດ້ມາເຈດຕະນາເລື່ອງກຽດຊັງຊາດ, ເລື່ອງອັນນັ້ນ ຣັດຊິດ ບໍ່ແມ່ນເດ້, ບໍ່ແມ່ນຈັກດີ້ເດ້ພີ່ນ້ອງ. ເຮົາຊັງຜູ້ທີ່ຂົ່ມເຫງເຮົາໃດ໋, ເຮົາບໍ່ມັກຜູ້ທີ່ມາກົດຂີ່ຂົ່ມເຫງເຮົາໄດ໋ ເຮົາເວົ້ານີ້. ແລະຜູ້ທີ່ກົດຂີ່ຂົ່ມເຫງແມ່ນໃຜ? ແມ່ນແກວກັບເຈັກ. ໄທນີ້ຍັງບໍ່ທັນໄດ້ຂົ່ມເຫງເຮົາປານໃດ, ແຕ່ກໍມີການຜິດພາດ, ຄວາມຜິດພາດກັນມີບໍ່? ມີ. ເພາະປະເທດໄທກໍເຫັນໂອກາດ ກໍເລີຍສວຍໂອກາດອັນນີ້, ຈຶ່ງເຮັດໃຫ້ລາວນອກນີ້ບໍ່ມັກປານໃດນະ. ເຂົາບໍ່ມັກເດ້. ແທນທີ່ຈະ ເຫັນໃຈລາວນອກ, ຮ່ວມມືລາວນອກ ເພື່ອຈະພັດທະນາປະເທດລາວ, ບໍ່, ເຂົາໄປຮ່ວມມືກັບແກວກັບຈິກພຸ້ນ. ໂຕນີ້ຄົນລາວຈັ່ງບໍ່ຄ່ອຍມັກ. ແຕ່ຖ້າລັດຖະບານໃໝ່ຂຶ້ນມານີ້ນະ ເຂົ້າໃຈວ່າລາວນອກເປັນຈັ່ງໃດຫັ້ນນະ, ອະນາຄົດອາດຈະຮ່ວມມືກັນໄດ້ກັບຄົນໄທ ຄືສະໄໝລຸງນີ້ນະ ອາດຈະເວົ້າກັນໄດ້ກັບລັດຖະບານໄທໃໝ່. ແຕ່ລັດຖະບານໄທທີ່ຜ່ານມານີ້ຍາກ ທີ່ມັນຜ່ານໄປແລ້ວຫັ້ນນະ, ແຕ່ລັດຖະບານນີ້ແລ່ນໄປຫາລາວແກວເບິດ. ຄົນລາວ ເຂົາບໍ່ມັກ, ເຂົາບໍ່ມັກ, ເຂົາບໍ່ຖືກໃຈ. ສຳລັບພວກເພິ່ນນີ້ກໍຊິຖືກໃຈຢູ່ ເພາະວ່າລາວຕົກຕ່ຳເທົ່າໃດ ຍິ່ງດີ ແຮງງານລາວຊິມາປະເທດໄທ. ເພິ່ນຖືກໃຈ ເພາະວ່າເພິ່ນບໍ່ໄດ້ໄປຈ້າງຫຼາຍ. ແຮງງານຖືກຕ້ອງ, ແຮງງານອັນລາຄາຕ່ຳໆມານີ້ນະ, ແຮງງານຕ່ຳມານີ້ນະ, ເພິ່ນຈ້າງແຮງງານຕ່ຳ. ເພິ່ນເລີຍຖືກໃຈ. ຖາມວ່າຕັດຕະດາຄວບຄຸມລຸງໄດ້ບໍ່? ນັ້ນ ເຈົ້າກໍຄວບຄຸມໄດ້ແຕ່ຄົນທີ່ເຂົາເບິດທາງສູ້ຫັ້ນແຫຼະ. ແຕ່ຄັນຄືລຸງນີ້ ລຸງຄິດວ່າຕັດຕະດາບໍ່ມີຄວາມສາມາດຈະຄຸມມັນ ຈິດວິທະຍາລຸງໄດ້ເດ້ ແມ່ນບໍ່? ອັນນັ້ນບໍ່ແມ່ນຄຸມ, ອັນນັ້ນໄປຮ້ອງເພງໃຫ້ເຂົາມ່ວນຊື່ໆ ໃຫ້ເຂົາເປັນບ້າຊື່ໆ ນັ້ນນະ. ນີ້ ຄົນໄທຫຼາຍ ແຕ່ວ່າບໍ່ມີງານເຮັດ. ຄົນລາວເຂົາກໍບໍ່ມັກໄທ ແຕ່ເວົ້າແຮງບໍ່ໄດ້. ແມ່ນ. ມັນບໍ່ໄດ້ກ່ຽວເລື່ອງວ່າລາວຫຼືໄທດອກ, ມັນກ່ຽວເລື່ອງລັດຖະບານ, ເລື່ອງນະໂຍບາຍ. ຄັນລັດຖະບານລາວເປັນລັດຖະບານລາວ, ໄທເຂົາກໍເຣສເປັກ, ບໍ່ວ່າລະບອບໃດ, ການປົກຄອງໃດ. ແລະ ຄົນລາວກໍບໍ່ຈຳເປັນຕ້ອງໂຫ່ໄປທຳງານຢູ່ປະເທດໄທເດ້. ເຈົ້າເຫັນປະເທດການາດານີ້ໂຫ່ໄປທຳງານຢູ່ປະເທດອາເມລິກາບໍ່? ບໍ່ໃດ໋. ຢາກໄດ້ແຕ່ແນວງ່າຍເນາະ ຕັດຕະດານີ້. ສູ້ລຸງບໍ່ໄດ້ດອກ ຕັດຕະດາເອີຍເຈົ້າ. ລຸງຮູ້ທັນໝົດຫັ້ນແຫຼ້ວ. ຮູ້ທັນຮອດລັດຖະບານພຸ້ນແຫຼະ ຈະຮູ້ສ່ຳໃດແຫຼະ. ໄລ່ມາ. ລຸງທຽບກັບພວກລັດຖະບານທີ່ເຂົາເລືອກກັນຄູ່ມື້ນີ້ນະ. ອ້າວ ຮ້ານອາຫານກໍໃຫ້ງານຖືກໆ ເຂົາກໍບໍ່ເຮັດແຫຼະ ເຂົາກໍບໍ່ເຮັດ ຄົນໄທກໍໄປເຮັດແນວອື່ນ ເຂົາກໍໄປຢູ່ໂຮງງານພຸ້ນ ມັນເຮັດໄດ້. ຮ້ານອາຫານມັນທຸກເດ້ ກໍມີແຕ່ຄົນລາວລະໄປ ແລ້ວກໍແຮງງານອັນນີ້ແຫຼະຄົນໄທຕ້ອງການນະ. ຄັນສົມມຸດລາວບໍ່ໄປແລ້ວ ມັນເມືອເມືອງລາວ ສົມມຸດພວກລາວນອກອາເມລິກາເຂົ້າລາວເລີຍນະ ໄປຕັ້ງໂຮງງານ ຄົນລາວໄດ້ກັບຄືນມີງານຢູ່ລາວ ໄທກໍບໍ່ມີແຮງງານ ກໍຊິໄປເອົາພະມ້າພຸ້ນຕິບາດນີ້ ຫຼືວ່າຊິກັບໄປຫາຂະເໝນພຸ້ນແຫຼະບາດນີ້. ຈອນກໍຍັງຮູ້ ຕັ້ງແຕ່ສະໄໝກ່ອນພັກ 175 ກໍມີແຕ່ຄົນໄທມາເຮັດວຽກຢູ່ລາວ. ຄົນໄທກໍບໍ່ແມ່ນຄົນໄທອັນນັ້ນດອກ ຄົນໄທອີສານນີ້ແຫຼ້ວ ຂອນແກ່ນ ອຸດອນ ໜອງຄາຍ ສະກົນນະຄອນ ອຸບົນ ເຫັນບໍ່? ມາທຳງານຢູ່ລາວເບິດ. ນີ້ ຖ້າມັນກັບກັນເດ ອາເມລິກາມາຕັ້ງຖານທັບໃນລາວໃສ່ອີກບໍ່ ຂ້າງໜ້ານີ້ນະ